ນ້ຳຖ້ວມເສັ້ນທາງສະໜາມບິນຫຼວງພະບາງແລ້ວນີ້. ຕົກແຮງແທ້ແຮງວ່າມື້ນີ້ ວັນທີ 23 ຕອນເຊົ້ານີ້. ຮອດເຮືອນແລ້ວ. ເອົາລະ ຮອດເຮືອນແລ້ວ ໂຮງງານຖ່ານອັດແທ່ງພູວົງ ປັດຈຸບັນນີ້ກໍໄດ້ຢຸດໄປແລ້ວເນາະ ກາຍເປັນເຮືອນຢູ່ທຳມະດາ. ຝົນຕົກຢາກ ນ້ຳລົ້ນເຂົ້າເຮືອນເໝືອນເດີມ. ຝົນຕົກແຮງຈະໄດ້ນ້ຳຖ້ວມເຮືອນຕອນນັ້ນ. ອ້າວ ລູກສາວກຳລັງຕັກນ້ຳຖິ້ມແລ້ວວັນນີ້ນະ ຕັກນ້ຳອອກເຮືອນ. ຕັກນ້ຳອອກໄວ້ ຕັກອອກ ຕັກໄປຖອກ. ເອົາ ຕັກອອກໄປ. ອ້າວ ລູກສາວຕັກນ້ຳອອກເຮືອນແລ້ວ ນ້ຳຖ້ວມເຮືອນໄປ. ເອີ ຕັກອີກ ຕັກອີກ ໄປ. ເອົາລະ ປຽກໝົດເລີຍເຮືອນນະ. ບາຍບາຍເດີນ້ອງຟ້າ ກັບພໍ່ເອພາກັນຕັກນ້ຳອອກເຮືອນກ່ອນເນາະ. ບາຍບາຍ ເຈີກັນຄລິບໜ້າ.